ມືດຄ່ຳບາດນີ້ພີ່ນ້ອງ. ມາຈົນຄ່ຳເນາະ. ເປື້ອນເບິດແຂ້ງຂາຂ້ອຍ. ຄາຍເບິດນີ້ລະ ບໍ່ໃສ່ເສື້ອແຂນຍາວຄືໝູ່ ວາຍເບິດຄໍຂ້ອຍ. ສ່ອງເບິ່ງໜ້າເພິ່ນກ່ອນພີ່ນ້ອງເອີຍ ມັນມືດແລ້ວເນາະ. ໂອ້ ແຕ່ວ່າແຈ້ງຢູ່ ແຈ້ງຢູ່ ໄດ້ຢູ່ເນາະ ຫາກະ 6 ໂມງ ຮະ ຫຼັງຈາກໄດ້ໜໍ່ໄມ້ໜໍ່ຕອກມາຈາກເຮົາໄປຫາໄດ້ ແລ້ວກະນ້ອງເພິ່ນຊິພາກັນປອກ ບາດນີ້ຕຽມຄວາມພ້ອມໄວ້ມື້ອື່ນ ປອກໄດ້ໃສ່ຕູ້ເຢັນໄວ້ເດີນ້ອງເດີ. ໃສ່ ໃສ່ ໃສ່ຊັ້ນ ຝາກໄວ້ຄໍ. ອັນ ທັກທາຍສະບາຍດີພີ່ນ້ອງແດ່. ສະບາຍດີ. ມືດເດີເນາະ ບອກພີ່ບອກນ້ອງແດ່ ໜ້າກໍສີແຫຼ້ໆແດ່ບາດນີ້ພີ່ນ້ອງເອີຍເນາະ. ຟິວເຕີກໍຊ່ອຍບໍ່ຢາກໄດ້ແລ້ວຂ້ອຍວ່າເນາະ. ໃສ່ອັນເບິ່ງຜົນງານຢູ່ເມື່ອກີ້ນີ້ ໄດ້ຫຼາຍອີ່ຫຼີບໍ່? ປະມານ 20 ນາທີໄດ້ໂຫຼດລົງໄປພີ່ນ້ອງເອີຍ ຖອກອອກມາຢູ່ນອກ ສວບ ປາດໂທ້ ໂອ້ ນີ້ເດ້ເນາະ ສີ່ຄົນ ພາກັນບຸກໄປຫາໄດ້ສ່ຳນີ້ພີ່ນ້ອງ. ຝົນຕົກຮ່ຳກ່ອນເນາະ ປົບອອກມາເກືອບບໍ່ທັນ. ມື້ອື່ນໄປອີກບໍ່? ໂດຍ. ໄປທາງໃດມື້ອື່ນນີ້? ທາງເກົ່າບໍ່? ໄປທາງໃໝ່ອີກ. ທາງໃໝ່ເນາະ ມື້ອື່ນເນາະ. ເອົາ ພີ່ນ້ອງເອີຍເນາະ ກະຈັກໂມງຊິໄປມື້ອື່ນ? ໄປແຕ່ເຊົ້າ. ຊ່ວງເຊົ້າເນາະ. ໂດຍ. ຜູ້ນີ້ໄປເບິດມື້ບໍ່ເຫັນຍິນສຽງປາກເລີຍນີ້ພີ່ນ້ອງເອີຍເນາະ. ຜູ້ອັນ ອີ່ຫຍັງກໍເພິ່ນເອີ້ນ ຜູ້ສາຍບຸເນາະ. ນ້ອງບຸດເນາະ ເຮືອນເຈົ້າ ນ້ອງເຈົ້າ ອັນເພິ່ນຊິກິນເຂົ້າກັບຫຍັງມື້ນີ້? ກິນກັບຈີລໍ. ຈີລໍ ຫາໄວ້ໃຫ້ເພິ່ນແລ້ວບໍ່? ຫາແລ້ວ. ຢ້ານວ່າເຈົ້າໄປຫາໜໍ່ໄມ້ແບບນີ້ໂລດ ນ້ອງມຸງຍັງບໍ່ໄດ້ເຂົ້າກິນ ເຮັດໄດ້ຊັ້ນເນາະ. ຮຽບຮ້ອຍເບິດແລ້ວເນາະ. ໂດຍ. ປົກກະຕິນ້ອງເພິ່ນກະໄປນອນຢູ່ເຮືອນໝູ່ ພີ່ນ້ອງເພິ່ນບອກເນາະ ເຮືອນຍາດຕິພີ່ນ້ອງຢູ່ກາງບ້ານ ເພາະເຮືອນຫຼັງນັ້ນນີ້ມີແຕ່ນ້ອງນ້ອຍຜູ້ໜຶ່ງ ແລ້ວກະພໍ່ເນາະ ນອນຢູ່ຫັ້ນເນາະ. ຄ່ຳເດີພີ່ນ້ອງເອີຍ ມີແຕ່ສຽງຈັກກະຈັ່ນ ອີ່ຫຍັງກໍ ຈິ້ງຫຼີດແລ້ວຮ້ອງບາດນີ້ເນາະ. ພາຍຸຝົນແລ້ວ. ຂ້ອຍຢ້ານ ຂ້ອຍກັດ ຂ້ອຍແນມ ຂ້ອຍສ່ອງທາງຢູ່ດຽວນີ້ເນາະ ຢ້ານເພິ່ນເອົາພາເຂົ້າມາເດ້. ຄົນໄຟມັນລຸກຂົ້ວຢູ່. ໂອ້ຍ ຢ້ານບໍ່ລອດອີກຢູ່ນີ້. ຢ່າແລ້ວ ບໍ່ເອົາມາກໍຢ່າເດີເນາະ. ຄ່ຳແລ້ວ. ເຂົ້າກ່ອນ. ເອົາລອງປອກເບິ່ງຊິໄດ້ຫຼາຍໄດ້ໜ້ອຍສ່ຳໃດ. ມື້ອື່ນກໍຫານຳມາປອກໃຫ້ທຸພໍ່ອີກເນາະ. ຖົງຢາງໃຫຍ່ໜຶ່ງໄດ້ຢູ່ ຖ້າຫຼາຍກວ່າຫັ້ນແຫຼະ ເພິ່ນຢາກຫ້າມໜ້ອຍໜຶ່ງພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີ ບັນຍາກາດຕອນຄ່ຳໆມື້ນີ້ພີ່ນ້ອງເອີຍເນາະ. ທາງພວກເຮົາກໍຍັງບໍ່ທັນໄດ້ກັບອອກເນາະ ຫາກະມາຮອດເຮືອນ ບຸກມາຮອດບ້ານ ໜໍ່ໄມ້. ສ່ວນຫຼາຍອັນເປັນຫຍັງເຈົ້າຈຶ່ງບໍ່ຢາກເອົາໜໍ່ໄມ້ອັນນີ້ ໜໍ່ໄມ້ບົງ? ມັນບໍ່ແຊບ. ບໍ່ແຊບບໍ່? ແຊບໃດ໋ຂ້ອຍວ່າ ໜໍ່ໄມ້ບົງກໍໄດ້. ບໍ່ ສ່ວນຫຼາຍກິນແຕ່ໜໍ່ໄມ້ໄລ່ເຈົ້າ. ເອີ ເນາະ ມັນຊິມີໜໍ່ໄມ້ໄລ່. ບໍ່ມີໜໍ່ໄມ້ໄລ່ ຍັງບໍ່ທັນອອກຫຼາຍ ກໍເອົາຢູ່ໜໍ່ໄມ້ບົງ. ພີ່ນ້ອງ ເອົາ ປອກ ເພາະວ່າອີ່ຫຍັງພີ່ນ້ອງ ເພາະວ່າຊິເອົາເຂົ້າເປັນຍອດນະ ພວກເຮົາລອງເບິ່ງແລ້ວ ຮອບກ່ອນນະ ເພິ່ນບໍ່ໃຫ້ຜ່ານເນາະ ເພິ່ນວ່າຕ້ອງປອກມາ ເພາະວ່າຢູ່ຂ້າງໃນນະ ເພິ່ນຫ້າມບໍ່ໃຫ້ໃຊ້ມີດ ເພິ່ນປອກບໍ່ໄດ້ເນາະ. ທີນີ້ກໍເລີຍໃຫ້ນ້ອງເພິ່ນປອກນີ້. ໃສທຸແມ່ຢູ່ເຮືອນບໍ່ນີ້? ຄືສະໝ້ອຍແທ້ ຢູ່ເທິງພຸ້ນບໍ່? ເຫັນໂທລະທັດມີຢູ່ ຄືບໍ່ເຫັນເປີດ? ໂທລະທັດຕາຍແລ້ວ. ເອີ ມັນເສຍແລ້ວ. ເອົ້າ ມັນເປັນຫຍັງອັນນະ ສາເຫດມັນ ເພິ່ນບອກຢູ່ບໍ່? ບໍ່ຮູ້. ໂດຍ. ແບບມັນ ເປີດບໍ່ໄດ້. ມັນມືດໄປເລີຍ. ໂອ້ ເປີດບໍ່ຂຶ້ນ. ເອົ້າ ພີ່ນ້ອງ ມີໂທລະທັດບໍ່ໄດ້ ອັນ ບໍ່ໄດ້ໃຊ້ຈັກປີແລ້ວກໍມັນເສຍນີ້? ດົນແລ້ວ. ດົນແລ້ວ. ໂດຍ. ນ້ອງບຸດເດ້ ອັນເຮືອນເຈົ້າມີໄຟບໍ່? ມີ ມີຢູ່. ໂດຍ. ແຕ່ວ່າບໍ່ມີໂທລະທັດເນາະ. ໂດຍ. ນັບພາສາໄປທາງໂທລະທັດແລ້ວວ່າ ພີ່ນ້ອງເອີຍ ໂທລະສັບຊິເບິ່ງຍັງບໍ່ມີເນາະ. ໂດຍ. ໄດ້ແຕ່ສ່ອງນຳນ້ອງຫົວ. ແລ້ວມີໃຜອີກບໍ່ ໝູ່ເຈົ້າໃນບ້ານນີ້? ມີ. ຢູ່ໃນບ້ານພຸ້ນບໍ່? ໂດຍ. ມານອນນຳໝູ່ແຕ່ລະມື້ເນາະ. ໂດຍ. ໝູ່ກໍໃຫ້ຫຼິ້ນຢູ່ບໍ່ໂທລະສັບ? ໃຫ້ຫຼິ້ນຢູ່. ເປັນໄປໄດ້ເດີພີ່ນ້ອງ ນ້ອງເພິ່ນເນາະ ໂຕບັກໃຫຍ່ ບໍ່ໄດ້ໃຊ້ໂທລະສັບຈັກເທື່ອ. ບໍ່ແມ່ນເວົ້າຢູ່ວ່ານ້ອງເພິ່ນເດີພີ່ນ້ອງເດີເນາະ. ກະນ້ອງເພິ່ນບໍ່ເຄີຍໄດ້ວ່າຊັ້ນຊະເນາະ. ບໍ່ເປັນຫຍັງ ສັກມື້ສັກວັນເຈົ້າອາດຊິມີໂທລະສັບໃຊ້ເດີນ້ອງເດີເນາະ. ຢ່ານ້ອຍອົກນ້ອຍໃຈເດ້ພີ່ນ້ອງເອີຍ ອ້າຍເວົ້າຊີ້ກໍຢ່າຮ້າຍກັນເດ້. ບໍ່ເປັນຫຍັງເນາະ. ໂດຍ. ມີຫຼາຍຄົນຢູ່ ຢາກໃຫ້ທາງບ່າວຈັນເຂົ້າໄປຫານ້ອງບຸດແດ່ວ່າຊັ້ນພີ່ນ້ອງເອີຍເນາະ. ກະໄປຢູ່ພີ່ນ້ອງເນາະ ກະນີ້ແຫຼະ ລາງເທື່ອກະນ້ອງເພິ່ນມາຫຼິ້ນນຳເນາະ. ມື້ນັ້ນກະເອົາໝີ່ໃຫ້ນ້ອງເພິ່ນຢູ່ ແຕ່ວ່າບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ສັກໜ້ອຍກະເບິດເດ້ນີ້ເນາະ ໜໍ່ໄມ້ນີ້. ໂດຍ. ມັນຂຶ້ນເປັນກົກລຳຫ່ຽວ ແລ້ວກະບໍ່ມີພີ່ນ້ອງ ຫາກິນຍາກ. ມີຍັງຊິຍັງອີກປະມານເດືອນໜຶ່ງນີ້ແຫຼະ ບິດເດືອນນີ້ໄປກະແມ່ນເບິດແລ້ວບາດນີ້ ບໍ່ໄດ້ແລ້ວ. ລາວແຊມບໍ່ໃຊ້ມີດເນາະ. ເລັບບໍ່ຫັກ ຄ້ຳຂ້າງເບິ່ງ. ໂອ້. ເລັບບໍ່ຫັກບໍ່ເນາະ. ເບິ່ງຫັ້ນເລັບລາວ ບໍ່ໄດ້ມີເລັບໃດເນາະ. ສັງເກດເບິ່ງ ນ້ອງຫົວເດ້ ນ້ອງຫົວກໍບໍ່ມີຄືກັນ. ຄົນດຸຢູ່ຊະພີ່ນ້ອງ. ຄົນເຮັດວຽກບໍ່ມີເລັບ. ແຕ່ຄົນມີເລັບ ເລັບຍາວນີ້ ເພິ່ນວ່າຄົນບໍ່ເຮັດວຽກເນາະ. ມັນກໍມີໄດ໋ ເວົ້າແລ້ວກໍໄດ້ ໝູ່ຂ້ອຍເຮັດວຽກຊຸມື້ ແປງລົດຊຸມື້ ກໍຍັງເລັບຍາວ. ບໍ່ໄດ໋ນະ ບ່າວຈັນກໍບໍ່ໄດ້ມີເລັບເດ້ ແຕ່ວ່າຂີ້ຄ້ານ ຄືບໍ່ໄດ້ເຮັດວຽກເຮັດງານເນາະ. ມັນເປັນຄົນເນາະ. ເປັນນຳຄົນ. ເປັນນຳຄົນ. ແລ້ວແຕ່ຄົນຮັກສາເລັບນີ້. ຮັກສາໄດ້ກໍໄດ້ ບາງຄົນນີ້ບໍ່ເຮັດວຽກກໍເລັບບໍ່ມີກໍມີ ເພາະວ່າເລັບອ່ອນຊີ້ນະ. ເນີ້ຍພີ່ນ້ອງເອີຍເນາະ ມືດມົວໄປເບິດບາດນີ້. ຫ້ອງນ້ຳເດ້ນ້ອງ ເວລາກາງຄ່ຳກາງຄືນເຮັດຈັ່ງໃດ? ຍັງບໍ່ມີໄຟ. ໂດຍ. ບໍ່ກ້າຮອດເຂົ້າໄປແລ້ວຂ້ອຍ ມືດຊ້ຳເນາະ. ເຂົ້າໄປຫັ້ນຢ້ານຜີຫຼອກແລ້ວພີ່ນ້ອງເອີຍ. ຜີກໍບໍ່ໄດ້ຕາຍ. ໂອ້ຍເນາະ ມັນມືດ. ເອົາ ຍັງບໍ່ມີໄຟພີ່ນ້ອງເອີຍ. ເອົາ ດຽວຍັງ ທາງບ່າວບຸນເພິ່ນບໍ່ມີ ທາງບ່າວບຸນຜູ້ດຽວບໍ່? ງົບຍັງມີຢູ່ໃນຕອນນີ້ ທາງບ່າວເຄີຍຫຼ້າມີບໍ່? ທາງຂ້ອຍຍັງບໍ່ເບິດເລີຍເຈົ້າ. ສະບາຍດີ. ເບິດແລ້ວຂອງເຈົ້າເນາະ. ໂດຍ ເບິດແລ້ວ. ໄປໃນຫ້ອງນ້ຳບໍ່? ອໍ ງົບອັນແມ່ນຫ້ອງນົງຫ້ອງນ້ຳນີ້ແຫຼະ ກໍມັນ ລ້ານໜຶ່ງຫ້ອງນ້ຳ. ຊື້ໄຟມາໃຫ້ລາວ ເນາະ ຊື້ໄຟມາໃຫ້ເນາະ. ດອກນ້ອຍໜຶ່ງກໍໄດ້ດອກ ດອກປຸ້ມໆ ສ່ຳນີ້ກໍໄດ້. ໂດຍ. ເວລາລາວຊິເຂົ້ານະ ຈັ່ງສຽບກໍໄດ້ ຢ່າມັນເປືອງໄຟກໍໄດ້ເນາະ. ເຮົາບໍ່ກ້າເຮົາລົງມາບໍ່ໄດ້ນີ້ພີ່ນ້ອງເອີຍ ກາງຄືນ ຝົນຕົກ. ຂ້າງໃນຫຼອດໜຶ່ງກໍໄດ້ນີ້. ຢ່ອນມາແຖວບ່ອນນັ້ນກໍໄດ້ ຫຼອດໜຶ່ງມັນຈັ່ງບໍ່ແຈ້ງ. ມັນຈັ່ງແຖວໜ້າບ້ານເນາະ. ໃນຫຼອດນອກຫຼອດເນາະ. ເອົາ ພີ່ນ້ອງເອີຍ ເກາະຕິດນ້ອງເພິ່ນເບິດມື້ ມື້ນີ້ຝົນຕົກແດ່. ເດືອນໜຶ່ງໃຊ້ຄ່າໄຟເທົ່າໃດນ້ອງ? ແຕ່ລະເດືອນ ບາງທີກໍ 100,000 ບາງທີກໍ 120,000 130,000 ປະມານນີ້. ຖືກຢູ່ຊັ້ນເນາະ. ບໍ່ຖືກເດ້ເນາະ ບໍ່ໄດ້ໃຊ້ຫຍັງເນາະ. ສາມ ສາມ ສາມເຮືອນ ເພິ່ນຫານກັນ. ເພາະວ່າເຮືອນຫຼັງດຽວນີ້ ສ່ຳນີ້ແພງນະ. ສະແດງວ່າເຮືອນເຈົ້ານີ້ຕໍ່ນຳເຮືອນລະບ່າວເນາະ. ເຮືອນລຸງ. ເຮືອນລຸງ. ລຸງນີ້ບໍ່ໄດ້ໃຊ້ເນາະ ລາວບໍ່ໄດ້ເສຍລາວນະ ມີແຕ່ຊຸມເຈົ້າ. ບໍ່ ເສຍນຳກັນ. ແບບນັ້ນບໍ່? ແຕ່ເກົ່າຄົນທີ່ຂໍຕໍ່ນີ້ເປັນຜູ້ເສຍຢ່າງດຽວແຕ່ເກົ່າເນາະ. ເສຍນຳກັນ. ເສຍນຳກັນເລີຍ ກໍທຳມະດາເດ້ເນາະ ແສນປາຍໜຶ່ງເນາະ. ສາມຄອບຄົວພຸ້ນ. ຊຸມແມ່ກະເຮັດໂຄມໄຟລຸກຄົວໆຢູ່ເນາະ ຊຸມແມ່ນເພິ່ນເຮັດຫຍັງເທິງພຸ້ນ ເວົ້າຢູ່ເນາະ. ເອົາ ອູດຍຸງ ພີ່ນ້ອງເອີຍ. ຂ້ອຍຢ້ານໄດ້ມີດນີ້ ເວລາເຮົາຟັນນະ ຢ້ານມັນບໍ່ຖືກເດ້. ເອົາ ສະ ພີ່ນ້ອງເອີຍ ຄ່ຳມືດຕື່ນຕາ ແລ້ວກະພານ້ອງເພິ່ນມາຮອດເຮືອນຮອດຊານຮຽບຮ້ອຍ ທາງພວກເຮົາກະຊິພາກັນຂໍໂຕແລ້ວພີ່ນ້ອງເອີຍ ມື້ນີ້ເນາະ. ເບິດມື້ເບິດເວັນ ຂີ້ຕົມຂີ້ພົງ ຈັກຊິມີອີ່ຫຍັງແດ່ ເຈົ້າວ່າມີເຫົາ ຈັກເຂົ້າຫົວນຳ ຈັກ ບໍ່ແມ່ນເນາະ ອີ່ຫຍັງກໍເຫັບເນາະ ເຮົາໝຸ່ນປ່າເດ້ ນ້ອງບຸດກໍໄປອາບນ້ຳສະຜົມເດີນ້ອງເດີ. ໄວລາວໄປເນາະ. ເອີ ໄວ ບໍ່ໄດ້ສົມກັບໂຕ. ຮຽນວິຊາໄປຈັກອັນນີ້ເນາະ ຮຽນວິຊາແຂ້ວໝູຕັນ. ແຂ້ວໝູຕັນ ກ່ຽວຢູ່ບໍ່ເນາະ. ເອົາໄປ ບໍ່ມີເກາະ ນ້ຳນີ້ນີ້ ໝຸ່ນໂລດ. ຮຽນວິຊາຫາຍໂຕຈັກ. ໝຸ່ນລົງລຸ່ມ ລຸບໆເລີຍພີ່ນ້ອງເອີຍເນາະ ເກັ່ງຂະໜາດ. ເປັນຄົນທີ່ແບບບໍ່ແພງຕົວເອງເນາະ ເພິ່ນນີ້ ບໍ່ແພງອັນຕົວເອງ ແຕ່ວ່າລາວກໍບໍ່ໄດ້ມີຫຍັງບາດເຈັບເດ້ເນາະ ບໍ່ໄດ້ເຈັບໝ່ອງໃດບໍ່ມື້ນີ້? ໂດຍ. ນ້ອງຫົວເດ້. ປາມົງຊິເວົ້າຈັ່ງ ປາກໍກະທະນະ ຄວ້າໂລດ. ໄປລິບເຂົ້າໄປນຳໂລດ ແອະເລີຍ. ນີ້ໄດ້ຫຼາຍເຕີບພີ່ນ້ອງເອີຍ ໄດ້ກະຊາມໜຶ່ງ ຫາອີກຊ່ຳນີ້ກໍໄດ້ແລ້ວ ເມືອຝາກໃຫ້ຕູ້ພໍ່ ພໍ່ເພິ່ນແກງ ສ່ວນຫຼາຍເພິ່ນແກງກໍຊິກິນນຳກັນຫຼາຍຄົນ ແຊບຢູ່. ແກງໃສ່ຈີດໍນຳເນາະ ແຊບເດ້. ໂອ້ ເສື້ອຜ້ານີ້ມີບໍ່ໄດ້ ຄັນຟອນໄຟນີ້ເນາະ ແມ່ນບໍ່? ເອີ ເພິ່ນ ເພາະວ່າເພິ່ນທັງ ໄລຍະ ໄລຍະເນາະ. ເອີ ແບບວ່າເປົ່າຄົນຟືນຄົນໄຟມາທາງມື້ນີ້ ສາມວິແລ້ວ. ແຕ່ກ່ອນບ່າວຈັນກໍກັບແມ່ຕູ້ ແມ່ຕູ້ທວດ ເພິ່ນຈູໄຟຢູ່ຕາລາງ. ເອີ ເວລາໃສ່ເສື້ອຜ້າໄປຫຼິ້ນຜູ້ສາວນີ້ ໂອ້ຍ ໝິ່ນຄົນໄຟກຸບໆ ພີ່ນ້ອງເອີຍ. ອີກ ໄດ້ຊ່ຳນີ້ມື້ນີ້ ເພາະວ່າຝົນຕົກຮຳກ່ອນ. ໂອ້ ມີແຕ່ຍອດງາມໆເນາະ ໜໍ່ໄມ້ໄລ່ເດີພີ່ນ້ອງເດີ ມາເດີ ແກງໜໍ່ໄມ້ເນາະ ຄັກເດ້ນີ້ ແຊບເດ້. ເນາະ ຂອບໃຈທາງນ້ອງບຸດຫຼາຍໆເນາະ ນ້ອງບຸດເນາະ. ໂດຍ. ເຈົ້ານອນເຮືອນຫຼັງໃດ ເຈົ້ານອນ? ຢູ່ລຸ່ມພຸ້ນ. ຈັກຄົນເຮືອນເຈົ້ານອນ? ສອງຄົນ. ເອີ ຄືໄດ້ອອກມາຜິດເຮືອນໄດ້ ເມື່ອກີ້ນີ້ສຽງໂຄກງຽບ ແມ່ນບັດ ມາອີກແລ້ວເນາະ. ໂອ້ຍ ຊິມາຕຳມາແຈ່ວອີກແລ້ວເນາະ ພີ່ນ້ອງເອີຍ ເຮັດອີ່ໃດເດ້ບາດນີ້. ເອີ ຊິປົບກໍປົບບໍ່ໄດ້. ເອີ ໄລ່ກໍໄລ່ບໍ່ໜີ. ເອີ ເອົາໄປຖອກໝ່ອງໃດນ້ອງ? ບໍ່ມີງົວບໍ່ເຮືອນເຈົ້າ? ໃຫ້ງົວກິນຄັກຢູ່ເດ້. ເອີ ລະວັງເດີ. ປຶບ ນີ້ ອ້າ ມືດມົວພີ່ນ້ອງເອີຍເນາະ ຕາມໝູ່ບ້ານ ຝົນກໍຜະລຶກອີ່ດີເມື່ອກີ້ນີ້. ຜ້າຫົວພີ່ນ້ອງເອີຍເນາະ. ຕູ້ແມ່ ເອີຍ ເຮັດຫຍັງເດ້ຫັ້ນນະເນາະ? ໂອ້ຍ ອັນ ຊິເອົາຍໍເຂົ້າອີກບໍ່? ເອົາອີກແລ້ວພີ່ນ້ອງເອີຍ ຕາຍ. ລະວັງເດີ ຄົນແບກກະເປົາເຂົ້າໄປໄດ້ຫັ້ນພີ່ນ້ອງເອີຍ. ບໍ່ມີບໍ່ບ້ານເຈົ້າ? ບໍ່ຄ່ອຍມີການລັກກັນປານໃດເນາະ. ຢູ່ກັນ ໂອ້ ຕ້ອງໃຊ້ໄຟໂຄມເຂົ້າຫ້ອງນ້ຳເນາະ. ຫຼັກໆນີ້ກະບັນຫາ ຫຼັງຈາກທີ່ພວກເຮົາສ້ອມເຮືອນສ້ອມຊານໃຫ້ນ້ອງເພິ່ນນີ້ ກະຄືນ້ຳນີ້ແຫຼະພີ່ນ້ອງເອີຍເນາະ ປັດໄຈຫຼັກ. ແຕ່ວ່າເອົາເຮືອນກ່ອນພີ່ນ້ອງເອີຍເນາະ. ຢາກເຫັນພາບເຮືອນລາວມັນແໜ້ນໜາ ເພາະວ່າແມ່ລາວຫວາດລະແວງ ລາວວ່າເວລາຟ້າລົມຝົນຕົກ ຍາມໜາວກໍໜາວສຸດໃຈ ຍາມຝົນຕົກກໍປຽກ ວ່າຊັ້ນ ຢູ່ຍາກເນາະ. ເຮົາກໍເລີຍວ່າມອງເຫັນໂຕເຮືອນກ່ອນ ຫັ້ນນະ. ນ້ຳກໍສຳຄັນ ເຮືອນກໍສຳຄັນ ອັນໃດກໍສຳຄັນເບິດພີ່ນ້ອງເອີຍເນາະ. ມືດຄັກອີ່ຫຼີ ອັນນີ້ກໍໄດ້. ໃສ່ຖົງຢາງໄດ້ກໍໃສ່ຕູ້ໄວ້ເດີ. ໂອເຄ ຮຽບຮ້ອຍມື້ນີ້ພີ່ນ້ອງເອີຍ. ນີ້ແຫຼະຜົນງານເພິ່ນ ຫາໄປເຝົ້າໄປຟັງແດ່ ປົບ ທັງປົບທັງແລ່ນເນາະ. ມື້ອື່ນນີ້ວັນພຸດເນາະ ແມ່ນບໍ່? ວັນພຸດເຮົາເມືອ ວັນພະຫັດໄປຢ້ຽມ. ມີຫຍັງອີກແດ່ນ້ອງ ຊິໄປອັນຝາກໃຫ້ພໍ່ມື້ອື່ນ? ມື້ອື່ນຊິໄປຫາຜັກກູດກັບໜໍ່ໄມ້ ແລ້ວກໍໃຫ້ເອື້ອຍຕັດຫວາຍໃຫ້. ຫວາຍ? ແລ້ວກໍຝາກໃຫ້ຊຸມອ້າຍແດ່ ໃຫ້ພໍ່ແດ່. ແຕ່ວ່າກ້ວຍນີ້ບໍ່ໄດ້ເນາະ? ກ້ວຍມີຢູ່. ກ້ວຍບໍ່ໄດ້ ເພິ່ນວ່າເພິ່ນບໍ່ໃຫ້ເອົາເຂົ້າກ້ວຍ. ເຂົາໃຫ້ຊຸມອ້າຍກໍໄດ້. ເພິ່ນຊິກິນເຂົ້າກັບຫຍັງອີກອັນນີ້? ໜໍ່ໄມ້. ໜໍ່ໄມ້ອີກ. ໜໍ່ໄມ້. ວ້າຍ ເອົາອີກແລ້ວພີ່ນ້ອງເອີຍເນາະ. ບໍ່ກິນກໍບໍ່ໄດ້ອີກແລ້ວນີ້ເນາະ. ນ້ອງອັນ ນ້ອງບຸດເດ້ ມີຫຍັງຊິຝາກພວກອ້າຍບໍ່ມື້ອື່ນ? ຊິຫາຜັກກູດ. ຫາຜັກກູດ ນຳກັນ. ເນາະ. ຫາໜໍ່ໄມ້ນຳກັນ. ບໍ່ມີຫຍັງຝາກລາວກໍໄດ້ເນາະ. ບໍ່ຝາກກໍໄດ້ດອກ ເອົາໄວ້ກິນໂລດເຈົ້ານະ. ບໍ່ມີເລີຍ. ຢາກກິນເອົາໄປເອົາກໍໄດ້. ໄປຫາ ຊິຫາໄວ້ຝາກຊຸມອ້າຍຫັ້ນແຫຼະ. ໂອເຄ ຊະພີ່ນ້ອງ ຄະແນນມັນບໍ່ເປື່ອຍກໍເຮົາກໍຄືຊິເອົາເຂົ້າໄດ້ຢູ່. ປາຈັກໃດຈັກໂມງ. ຊິໄປຈັກໂມງມື້ອື່ນ? ຊິໄປຈັກໂມງ? ໄປແຕ່ເຊົ້າ ໄປແຕ່ເຊົ້າ ຕື່ນນອນ ປະມານ 7 ໂມງນີ້ໄປແລ້ວເນາະ. ແມ່ນ. 8 9 ໂມງນີ້ມາ. ແມ່ນ ກໍບໍ່ຮູ້ແຫຼະ ຫາໜໍ່ໄມ້. ປະມານ 10 ໂມງ. ໂດຍ ກໍບໍ່ຫາຝາກຊຸມອ້າຍປານໃດກໍໄດ້ດອກ ເລັກໆນ້ອຍໆກໍໄດ້ເດີເນາະ. ເກງໃຈຄືກັນເດ້ ມາແຕ່ລະເທື່ອໂລດເນາະ ຂົນເມືອ ຈັກເຂົ້າຈັກໄປຫຍັງມື້ນັ້ນກໍໄດ້ເນາະ. ຈັກຊິເຮັດໃດ ວ່າຊິເອົາເງິນໃຫ້ນ້ອງເພິ່ນເຕີມບັດເຕີມເງິນ ກໍບໍ່ມີໂທລະສັບຜູ້ນີ້ເນາະ. ກ່ອນເຈົ້າຊິອອກໄປເຮັດວຽກແຕ່ລະເທື່ອນີ້ ອັນເຈົ້າເຮັດຫຍັງແດ່ໃຫ້ນ້ອງແຕ່ລະມື້? ເຮັດຢູ່ເຮັດກິນນີ້ນະ. ໜຶ້ງເຂົ້າ ແລ້ວກະເຮັດກິນໃຫ້ນ້ອງ ແລ້ວກະຕັກນ້ຳ ແລ້ວກະເລີຍໄປໄຮ່ ໄປຮັບຈ້າງເຂົາ. ເຂົ້າເບິດແລ້ວບໍ່ ເຂົ້າກິນເຈົ້ານີ້? ໝົດແລ້ວ ແຕ່ໄປຮູດເຂົ້ານຳນ້າບ່າວ ແລ້ວກະນ້າສາວ. ເພິ່ນເອົາໃຫ້ບາດນີ້ເນາະ. ໂດຍ. ເຂົ້າເປັນກະສອບໃຫຍ່ໆນີ້ບໍ່ເຄີຍມີບໍ່? ກະສອບ 50 ໂລ ແບບວ່າພວກອ້າຍ ຄືເອົາ ພວກອ້າຍເອົາມາຫັ້ນແຕ່ເກົ່ານີ້ນະ ບໍ່ເຄີຍ. ໂດຍ. ໄດ້ແຕ່ຊື້ເທື່ອລະໂລ ເທື່ອລະສອງຊີ້ເນາະ. ໂດຍ. ຊື້ມື້ຕໍ່ມື້. ບໍ່ໄດ້ເຮັດນາເຈົ້າເນາະ? ບໍ່. ມີຢູ່ບໍ່ສະນາດິນນີ້ ມີຢູ່ບໍ່? ບໍ່ມີ ມີແຕ່ດິນຕັ້ງເຮືອນຫັ້ນແຫຼະ. ແບບຄືໄຮ່ສວນກໍບໍ່ມີ ຕ້ອງອາໄສແບບຊ່ອຍເນາະ. ໂດຍ. ຊ່ອຍປ້າຊ່ອຍລຸງ ແລ້ວເພິ່ນແບ່ງໃຫ້ຊີ້ເນາະ. ໂດຍ. ປະກອບກັບພໍ່ກໍບໍ່ແຂງແຮງ ລາວກໍໄດ້ພີ່ນ້ອງເອີຍ. ສູ້ໆເດີເນາະ. ໂດຍ. ຢ່າໄປທໍ້ໄດ໋ພີ່ນ້ອງເອີຍ. ໂດຍ. ເນາະ ຈັກມື້ສັກວັນ ບໍ່ແນ່ເດ້ເນາະ ຊ່ວງທີ່ວ່າເຈົ້າລຳບາກໃນຕອນນີ້ນີ້ ອາດໂຊກຊະຕາ ຫຼືວ່າທາງບຸນເພິ່ນອາດຈະທົດລອງເຈົ້າຢູ່ກໍໄດ້. ໂດຍ. ເນາະ ຍັງບໍ່ຮອດບັ້ນ. ໂດຍ. ອະນາຄົດນີ້ອາດຊິ ຈັກວ່າມີກວ່າພວກອ້າຍອີກຊ້ຳບໍ່ຈັກເນາະ. ໂດຍ. ເດີເນາະ ບໍ່ມີຫຍັງແນ່ນອນໃນໂລກນີ້ເດີ. ໂດຍ. ມີແຕ່ວ່າໃນຕອນນີ້ບໍ່ໃຫ້ໝິ່ນເງິນນ້ອຍ ບໍ່ໃຫ້ຄອຍວາດສະໜາເນາະ ເພິ່ນວ່າເນາະ. ລົງມືເຮັດມືສ້າງ ຈັກມື້ສັກວັນເພິ່ນອາດຊິມອງເຫັນເນາະ. ໂດຍ. ເກົ້າອົດເກົ້າເຍີ້ນ ຫາກຊິໄດ້ທ່ອນຄຳ ເພິ່ນວ່າ ພີ່ນ້ອງເອີຍເນາະ. ໂດຍ. ເອົ້າ ທາງບ່າວຈັນກໍຊິຂໍໂຕໄດ້ແລ້ວນີ້ເນາະ ຊິປົບພາເຂົ້າແລ້ວເດ້ພີ່ນ້ອງເອີຍ. ທາງຕູ້ເມເພິ່ນກໍຕຳ ເອກະລັກຕູ້ເມເພິ່ນນີ້ຄືສຽງຄົກສຽງສາກເນາະ. ບໍ່ກິນກໍຢ້ານຄະລຳພວກເຮົາກໍໄດ້. ໜ້ອຍຢູ່ໄປຢູ່ມາມັນກໍຊິຫິວເດ້ເນາະພີ່ນ້ອງເອີຍ. ມື້ອື່ນຄັນບໍ່ມີແນວກິນໃຫ້ນ້ອງ ມີແນວຂາຍບໍ່ຢູ່ບ້ານເຈົ້າ? ເພິ່ນຂາຍຂອງກິນສຸກ ເປັນປີ້ງ ເປັນປີ້ງເປັນຈ່າມຊີ້ນະ ມີບໍ່? ໂດຍ. ເອົາ ດຽວລາວບ່າວຊິຊ່ອຍເຈົ້າອີກແຮງໜຶ່ງເດີ. ໂດຍ. ມື້ອື່ນຈັ່ງບໍ່ຍາກເຈົ້າໄປຫາຢູ່ແນວກິນເນາະ ດຽວລາວບ່າວຊິເອົາເງິນໃຫ້ ໄວ້ຊື້ເຂົ້າກໍໄດ້ ຫຼືວ່າເອົາໄວ້ອັນ ຊື້ແນວກິນໃຫ້ພໍ່ໃຫ້ນ້ອງ ແລ້ວຈັ່ງໄປເຮັດວຽກເນາະ. ເອົາ ຊ່ອຍເຈົ້າອີກ 100,000 ເດີ. ເອົາເກັບໄວ້ ເກັບໄວ້. ເງິນໃນກະຕົນກະໂຕເຈົ້າຈັກມີເທົ່າໃດ? ບໍ່ມີເລີຍ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ແຕ່ເວົ້າງ່າຍໆນີ້ ໄດ້ມານີ້ແມ່ນເບິດນະເນາະ ເງິນເນາະ. ປ້າບຸນໃຫ້ມື້ນັ້ນ ແລ້ວກະຊື້ອາຫານ ແລ້ວກະຊື້ແປ້ງນົວ ໝາກເຜັດ. ຮັດ ແລ້ວກະໝົດເລີຍ. ເນາະ ເພິ່ນເອົາເງິນໃຫ້ເທົ່າໃດມື້ນະ ແສນໜຶ່ງບໍ່? ໂດຍ. ຊື້ອາຫານໃຫ້ນ້ອງໃຫ້ນຸ່ງເນາະ. ໂດຍ. ນ້ອງເຈົ້າຈັກຄົນເກາະ? ສາມຄົນ. ສາມຄົນ ສາມສີ່ທັງເຈົ້າເນາະ. ໂດຍ. ພີ່ນ້ອງເອີຍເນາະ ເອົາ ສູ້ໆ ນ້ອງຫຼ້າເນາະ. ໂດຍ. ມື້ນີ້ທາງລາວເວົ້າໄປກ່ອນເດີ. ໂດຍ. ໄດ້ປະແລ້ວເນາະ ສະບາຍດີ. ສະບາຍດີ ຂອບໃຈຫຼາຍໆ ຂໍໃຫ້ລ່ຳຂໍໃຫ້ລວຍ ຂໍສຸຂະພາບແຂງແຮງ. ໂດຍ ຊື່ສາສະໜາຫຍັງເຈົ້າ? ພະເຢຊູບໍ່? ໂດຍ. ເຈົ້າອວຍພອນເນາະ. ໂດຍ. ໄປຮ່ວມຢູ່ບໍ່ ເວລາເພິ່ນຮ່ວມ? ຮ່ວມ. ຮ່ວມຄູ່ມື້. ຖືວ່າສາສະໜາຄຣິສຕຽນນີ້ເຜີຍແຜ່ຫຼາຍເດ້ ຢູ່ບ້ານເຮົາກໍໄດ້ ພີ່ນ້ອງເອີຍເນາະ ໂດຍສະເພາະຊົນເຜົ່ານີ້ ໂອ້ ເກືອບຈະທຸກໝູ່ບ້ານເລີຍເນາະ ເພິ່ນຈະເຂົ້າສາສະໜາເບິດເລີຍ. ເອົາ ແນວໃດກະບອກສອນສິ່ງດີເບິດແຫຼະເນາະ ນ້ອງເນາະ. ໂດຍ. ໂອເຄ ເອົາ ລໍເບິ່ງກ່ອນ ເພິ່ນຊິເອົາຫຍັງມາກິນຊັ້ນ ພີ່ນ້ອງເອີຍ. ເອີຍ ພີ່ນ້ອງເອີຍເນາະ ຄ່ຳມືດແລ້ວກໍຍັງບໍ່ຢຸດບໍ່ຢ່ອນຢູ່. ພີ້ ທາງນີ້ກໍພາຍຕິບເຂົ້າມາອີກແລ້ວ. ລະວັງພະລາດລົ້ມເດີເນາະ ຕະຫຼາງເຮືອນລາວ ປຽກເບິດເລີຍ. ໄປຊະພີ່ນ້ອງ ທາງເຮົາກໍຊິຂໍໂຕກັບຫ້ອງກັບຫ້ອງ ຫາອາບນົງອາບນ້ຳພັກຜ່ອນກ່ອນບາດນີ້ເນາະ. ກະຊິມື້ອື່ນພຸ້ນແຫຼະ ຊິເຂົ້າມາຫານ້ອງເພິ່ນໃໝ່ ໜ້າຊິເປັນຮອບໜ້າເດ້ພີ່ນ້ອງ ຊິມີການປຸກສ້າງເຮືອນເພິ່ນເນາະ ເພາະວ່າຮອບນີ້ບໍ່ທ່ວງບໍ່ທັນ ເພາະວ່າບຸນເພິ່ນພາເມືອຫາລູກຊາຍໂທນເພິ່ນ ພີ່ນ້ອງເອີຍເນາະ. ເປັນວັນເກີດຄົບຮອບ 2 ປີເນາະ ວ່າວິນໂນ 2 ປີແລ້ວເນາະ ຫາແປັບດຽວໜຶ່ງ ຫາກະຕົກອອກຈາກຫຼັງລົດຂ້ອຍມື້ວານຊືນນີ້ ພີ່ນ້ອງເອີຍ 2 ປີແລ້ວ. ມາເດີພີ່ນ້ອງເອີຍເນາະ ໜໍ່ໄມ້ເນາະ ບໍ່ໃຫ້ພີ່ໃຫ້ນ້ອງເບິ່ງດອກພີ່ນ້ອງເອີຍ. ດຽວຊິວ່າພາກັນກິນແຕ່ເຂົ້ານ້ອງເພິ່ນເນາະ. ຂໍຈົບຄລິບກ່ອນຊະພີ່ນ້ອງ ຂໍຕົວລ່ຳລາເດີ ເຈີກັນໃໝ່ຄລິບໜ້າ ນ້ອງຫົວເດີເນາະ. ສະບາຍດີເນາະ ຂອບໃຈເດີທີ່ພາໄປເບິ່ງປ່າໄມ້ມື້ນີ້. ໂດຍ. ເນາະ ຄຳບໍ່ໄດ້ໄປກໍບໍ່ເຫັນຊ້ຳເນາະ. ໂດຍ. ໂອ້ ກໍບົນຜະລຶກຢູ່ພີ່ນ້ອງເອີຍ. ຍຸງຈັກຂີດ ຝົນກໍຕົກເນາະ. ຢ້ານແຕ່ອັນນັ້ນນະ ຊິເມືອຫາຕວດສອບເບິ່ງຢູ່ນີ້ພີ່ນ້ອງເອີຍ ຢ້ານທາກມັນຈັບ ຢ້ານແທ້ໆເດ້ພີ່ນ້ອງເອີຍ ໂຕນີ້ບໍ່ໄດ້ ໄປແລ້ວ.